ຈັ່ງໃດຄືເຮັດໜ້າເສົ້າແທ້? ບໍ່ໄດ້ເປັນຫຍັງ. ເມື່ອຍບໍ່? ເມື່ອຍກໍອົດເອົາກ່ອນເດີ. ຊ່ວງນີ້ກຳລັງຕັ້ງໂຕໃໝ່. ອົດເອົາອີກປີຂ້າງໜ້າ. ເຂົ້າມາກໍກວ້າງໄດ໋ເນາະ. FC ຫຼາຍທ່ານກໍລໍເບິ່ງ ໂອ້ຍ ບ່າວພາມີເອີຍ ວ່າຢາກເຫັນຕອນມັນແລ້ວເດ້ ເພິ່ນວ່າເນາະ. ອົດໃຈລໍພີ່ນ້ອງເອີຍ ເພິ່ນຍັງຊິໃສ່ອັນແນວຈັບຢູ່ ເພິ່ນກຳລັງອັນນັ້ນແລ້ວ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ FC ເນາະ ທີ່ຮັກແພງບ່າວພາມີເດີພີ່ນ້ອງເອີຍ. ອ້າວ ພົບພໍ້ກັນມື້ນີ້ພີ່ນ້ອງເອີຍເນາະ ເຂົ້າມາອັບເດດເບິ່ງການໃສ່ບານປະຕູຂອງນ້ອງວັນທອງ ແລະກະນ້ອງພູວົງ ພີ່ນ້ອງເອີຍ. ຫຼາຍທ່ານກໍວ່າ ຖ່າຍໃຫ້ແມ່ເບິ່ງແດ່ເດີລູກເອີຍວ່າເນາະ ເພາະວ່າມັກຮັກໃນອັນຝີມືວັນທອງວ່າເນາະ. ອ້າວ ພີ່ນ້ອງເອີຍ ມື້ນີ້ກໍຊິເຂົ້າມາອັບເດດເບິ່ງ ຊິພາກັນອັນໃສ່ຕາໜ່າງກັນແລ້ວແຫຼະພີ່ນ້ອງເອີຍ ຍັງແຕ່ວ່າຂຸດດິນຖົມຕີນຕາໜ່າງເນາະພີ່ນ້ອງເນາະ ໃຫ້ມັນແໜ້ນ ກັບຊິຊື້ໜາມໝາກຈັບພີ່ນ້ອງເນາະ ຫຼືວ່າລວດໜາມບໍ່ເພິ່ນເອີ້ນນະ ມາໃສ່ໃຫ້ບ່າວເກັ່ງເພິ່ນເນັ່ງໃສ່ທາງເທິງພີ່ນ້ອງເອີຍ ໃຫ້ມັນແໜ້ນໜາເນາະ ເພາະວ່າຊຸມເຮົາຂຸດລົງເລິກ ກັນແບ້ກັນອີ່ຫຍັງລອດເຂົ້າພີ່ນ້ອງເອີຍ. ຫຼັງຈາກນັ້ນແລ້ວ ແລ້ວກະອັນຊິຖົມຕີນຕາໜ່າງພີ່ນ້ອງເອີຍເນາະ ຖົມຕີນຕາໜ່າງ ເພາະວ່າຢູ່ພີ້ຫາຂຸດລົງເລິກແດ່ພີ່ນ້ອງເອີຍ ເພາະວ່າດິນມັນອັນຕ່ຳໆແດ່ທາງນີ້ຫັ້ນເນາະ ດິນມັນສູງພີ່ນ້ອງເອີຍ ຂຸດລົງ. ໂດຍ ທີແລກກໍວ່າຊິອັນຂຸດໃຫ້ທັງແມ່ພ້ອມເນາະ ຮົ້ວທັງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ບັດນີ້ແຫຼະເພິ່ນວ່າໃຫ້ຄູນດິນກ່ອນ ເພາະວ່າແຖວນີ້ກໍຍັງຕ່ຳແຮງພີ່ນ້ອງເອີຍ ແຖວນີ້ເນາະ ຍັງຕ່ຳ ຕ່ຳແຮງແຫຼະແຖວນີ້ຫະ. ແມ່ວ່າໃຫ້ຖົມ ເພິ່ນວ່າເນາະ ໃຫ້ຖົມສາກ່ອນວ່າລູກເອີຍວ່າເນາະ. ໂດຍ ແລະພີ່ນ້ອງເອີຍ ເຂົ້າມາອັບເດດເບິ່ງວຽກງານເຮົາຄືເກົ່າ ອາດຊິຫຼາຍມື້ແດ່ເນາະພີ່ນ້ອງເນາະ ກໍມີແຕ່ຄລິບອັບເດດວຽກງານເຮົາກໍເບິ່ງໃຫ້ແດ່ເດີພີ່ນ້ອງເອີຍ. ເອົາເນາະ ອັນນີ້ຫາຈົ່ງທາງເນາະ ຈົ່ງທາງເຂົ້າໄປຫາລະຫວ່າງເຮືອນແມ່ຕູ້ຄຳກັບເຮືອນແມ່ບິ້ງພີ່ນ້ອງເອີຍ. ທາງນີ້ແລ້ວອັນນັ້ນ ແລ້ວເຮືອນພີ່ນ້ອງເອີຍ ຊິມ້າງກະຕູບແມ່ຕູ້ຄຳຫຼັງນີ້ເນາະ ມ້າງມາເຮັດບ່ອນລາວດັງໄຟຢູ່ນີ້ພີ່ນ້ອງເອີຍ ດັງໄຟ ນີ້ແຫຼະ ພໍໄດ້ເຮັດກະເທີບນ້ອຍໆເນາະ ມາດັງໄຟ ພໍໄດ້ມຸງຫຼັງຄາໃຫ້ລາວດັງໄຟຢູ່ນອກພີ່ນ້ອງເນາະ. ອັນນີ້ກໍແມ່ນເສົາແທ້ງນ້ຳຂອງແມ່ຕູ້ຄຳເນາະ ເສົາອັນສີ່ເສົາພີ່ນ້ອງເອີຍ ເສົາແທ້ງນ້ຳແທ້ງໃນ. ດຽວເຂົ້າໄປຖາມນ້ອງສາວພູວົງກັບນ້ອງວັນທອງກ່ອນພີ່ນ້ອງເອີຍ ເຂົາເຮັດວຽກຮອດໃສແລ້ວເດ້ເນາະ. ສະບາຍດີເດີນ້ອງວັນ. ໂດຍ ໂອ້ ຄືເອົາເຂົ້າທາງໃນບໍ່ນ້ອງນີ້ຫະ? ແມ່ນ ເພາະວ່າຊ່າງເພິ່ນເອົາເຂົ້າເບື້ອງໃນ ເຮົາກໍເລີຍໃສ່. ໂອ້ ຊ່າງໃຫຍ່ເພິ່ນເອົາອັນວົງກົບມັນປິ່ນໄປທາງໃນແຕ່ກ່ອນ. ໂດຍ ໂອ້ ກໍເລີຍວ່າເອົາເຂົ້າໃນເນາະ. ແມ່ນ. ໄປເລີຍ. ຕັ້ງແລ້ວບໍ່ນີ້ຮະ? ໂດຍ. ພໍ່ມີກໍຫາກະເຫັນພີ່ນ້ອງເອີຍ ຫຼືວ່າຫຼັງແລກນີ້ແຫຼະ. ສະບາຍດີ. ໂດຍ ສະບາຍດີອ້າຍປ່ຽນເດີ ເພາະວ່າພໍ່ມີກໍຫາກະເຫັນພີ່ນ້ອງເອີຍ. ເຮືອນແມ່ຕູ້ຄຳ ຈັກແລ້ວເຮົາບໍ່ໄດ້ໄປຫຼາຍບ່ອນເນາະ ເພິ່ນຊ່າງໃຫຍ່ທີ່ວ່າເພິ່ນເມືອ ເພິ່ນຕັ້ງວົງກົບທາງນອກນີ້ ເພາະວ່າໃຫ້ໄຂເຂົ້າໃນພີ່ນ້ອງເອີຍ. ທາງນີ້ເນາະ ບ່າວພາມີຊິໃຫ້ເພິ່ນເທປູນພີ່ນ້ອງເອີຍ ເທປູນແລ້ວເອົາລົດເຂົ້າ ຄືວ່າເວົ້າກັນແຕ່ກ່ອນຫັ້ນແຫຼະເນາະ. ໃຫ້ນ້ອງຕຸນເພິ່ນຈູງລົດເຂົ້າໃນພີ່ນ້ອງເອີຍ. ເຂົ້າບານ. ໂອ້ໂທ້. ຫ້ອງນ້ຳນີ້ເຂົ້າໄດ້ແລ້ວບໍ່ ຫ້ອງນ້ຳນີ້? ເຂົ້າໄດ້ແລ້ວ. ນີ້ ເນາະ ບັກໃຈໜຶ່ງພີ່ນ້ອງເອີຍ. ໂອ້ ຊ່ວງນີ້ກະຊິບໍ່ເຫັນໄປໃສເນາະ ພູວົງເນາະ. ໂດຍ ເຮັດງານຊ່ອຍສາມີພີ່ນ້ອງເອີຍ. ໄລ່ກ່ອນຂອງແທ້ ເອົາໂຕແໜ້ນໜາເລີຍໃຫ້ແມ່ຕູ້ຄຳພີ່ນ້ອງເອີຍ. ຕູ້ບໍ່ໄດ້ມາບໍ່ມື້ນີ້ຫາພູວົງ? ເພິ່ນພັດຜ່ານ. ໂອ້ ຖືວ່າອັນ ເພາະວ່າຫຼ່ຽມອັນນີ້ມັນຢູ່ໃນເນາະ. ແມ່ນ. ເຂົາຮຽກວ່າໄຂເຂົ້າໃນພີ່ນ້ອງເອີຍ. ເພາະວ່າຊ່າງໃຫຍ່ແຕ່ກ່ອນເພິ່ນຕັ້ງວົງກົບນີ້ ເພິ່ນຕັ້ງມາໃນ. ຫ້ອງນອນກໍແລ້ວເບິດແລ້ວບໍ່ ອ້າຍປ່ຽນ? ໂອ້ ຍັງແຕ່ອັນປະຕູໃຫຍ່ເນາະ. ໃຫຍ່ ມັນໄດ້ຕໍ່ໄມ້ ຕີໄມ້ ຕໍ່ໄມ້ບໍ່? ຕໍ່ແບບໃດຫະ? ຕໍ່ ໂອ້ ຕໍ່ມັນຫ່າງຫຼາຍ. ຫ່າງແບບໃດຫະອ້າຍ? ຫ່າງ 4 ເຊັນ. ຕໍ່ເທິງບໍ່? ຕໍ່ລຸ່ມເດ້. ຕໍ່ລຸ່ມ ມັນຊິງາມຢູ່ບໍ່ເລີຍ? ຕໍ່ມັນເຂົ້າໜ້າດຽວກັນ. ໂອ້ ກະທາສີໃສ່ບໍ່? ເອົາກາວ. ອັນນີ້ຫະມັນຕ່ຳແມ່ນບໍ່? ມັນຕ່ຳກວ່າວົງກົບບໍ່? ໂອ້ ມາສົ່ງເຄື່ອງແດ່ເນາະ. ເພິ່ນມາສົ່ງແລ້ວບໍ່ ປູນວານນີ້ຫະ? 15 ສອບເນາະ. ໂດຍ ຊ່ວງນີ້ກໍນ້ຳມັນຈັກກໍຢາກເປືອງແດ່ພີ່ນ້ອງເອີຍ ເພາະວ່າອັນກົບໄມ້ເນາະ. ໂດຍ ຄືວ່າວັນທອງວ່າໄປຊື້ນ້ຳມັນບໍ່? ໂດຍ. ໂອ້ ໂດຍ ໂດຍ. ນີ້ຫ້ອງນອນພີ່ນ້ອງເອີຍ ຫ້ອງນອນຕູ້ຄຳ. ເຂົ້າມາກໍກວ້າງໄດ໋ເນາະ. FC ຫຼາຍທ່ານກໍລໍເບິ່ງ ໂອ້ຍ ບ່າວພາມີເອີຍ ວ່າຢາກເຫັນຕອນມັນແລ້ວເດ້ ເພິ່ນວ່າເນາະ. ອົດໃຈລໍພີ່ນ້ອງເອີຍ ເພິ່ນຍັງຊິໃສ່ອັນແນວຈັບຢູ່ ເພິ່ນກຳລັງອັນນັ້ນແລ້ວ ນີ້ເນາະ. ງາມໆ ພີ່ນ້ອງເອີຍ ທາເປັນສີໃໝ່ ແຕ່ວ່າໄຂເຂົ້າມາໃນເນາະ. ເຫັນຫຼາຍທ່ານຢູ່ ເພິ່ນວ່າ ບ່າວພາມີເອີຍ ຄືໄຂເຂົ້າມາໃນເນາະ ເພິ່ນວ່າ. ເພາະວ່າຊ່າງໃຫຍ່ເພິ່ນຕັ້ງວົງກົບພີ່ນ້ອງເອີຍ ເພິ່ນເອົາອັນນີ້ປິ່ນເຂົ້າມາໃນ ກໍເລີຍວ່າໄຂເຂົ້າມາໃນເນາະ. ຫ້ອງນ້ຳຫ້ອງໃນກໍລຽບຮ້ອຍແລ້ວເນາະ ພ້ອມໃຊ້ງານ. ນີ້ ຍັງແຕ່ບໍ່ທັນອັນຕໍ່ສາຍນ້ຳມາພີ່ນ້ອງເອີຍ. ສາວພູວົງນີ້ເປັນຊ່າງແມ່ຍິງແລ້ວນີ້ເນາະ. ກິນເຂົ້າແລ້ວບໍ່ລະ? ກິນແລ້ວຕອນເຊົ້ານະ ຍັງຕອນທ່ຽງ. ໂດຍ ໃສບອກ FC ດູຫັ້ນ ເຮັດຫຍັງແດ່ໄດ້ຊ່ວຍອ້າຍວັນ? ອັນຈັບປະຕູນີ້ແຫຼະ. ຈັບປະຕູ. ຖືວ່າເປັນຫຼາຍເຕີບແລ້ວ. ກໍເປັນຫຼາຍເຕີບບໍ່? ຖືວ່າຮຽນໄປເນາະ. ໂດຍ. ໂອ້ ບາງເທື່ອອະນາຄົດນີ້ເວົ້າບໍ່ໄດ້ເດ້ເນາະ ວັນທອງ. ໄປເຮັດວຽກນີ້ສອງຄົນກະກ້າໄດ້ຮັບງານເນາະ. ຄ່ອຍຝຶກຝົນໄປ. ນ້ອງພູວົງເພິ່ນກໍເລີ່ມຈັບຫັ້ນຈັບນີ້ຊ່ອຍໄດ້ແລ້ວ. ເຂົ້າບ້ານອີ່ຫຍັງກໍຕ້ອງເຂົ້າສອງຄົນເດ້ເນາະ ພູວົງ. ໂດຍ. ຖ້າຜູ້ດຽວນີ້ບໍ່ໄດ້ພີ່ນ້ອງເອີຍ ບໍ່ມີຜູ້ຈັບຊ່ອຍ. ເພາະວ່າເຮົາຊິບໍ່ໄດ້ຊື້ຫຍັງດອກເນາະນ້ອງເນາະ ໄລ່ພັບບານກອນ ໄລ່ກອນກໍອ້າຍຊື້ມາເບິດແຫຼະເນາະ ແຕ່ຊ່ວງນັ້ນ. ຍັງແຕ່ນັ້ນນະ. ຮະ? ຢວງ. ຢວງ. ໂດຍ. ຢວງແບບໃດຫະ? ແນວເກາະປະຕູປ່ອງອຽງ ເວລາເຮົາໄຂອອກ ເວລາເຮົາໄຂອອກ ເຮົາເກາະອອກ. ມີແຕ່ເຈົ້າໄລ່ມາຫັ້ນນະ. ຊ່າງໃຫຍ່ແຕ່ກ່ອນລາວອາດຈະລືມໄລ່ບໍ ຫຼືວ່າຈັ່ງໃດເນາະ. ໂດຍ ມີແຕ່ວ່າເຈົ້າໄລ່ມາໃຫ້ຂ້ອຍ. ໂດຍ ໂດຍ. ແນວເກາະປ່ອງຢ້ຽມພີ່ນ້ອງເອີຍ ແນວເກາະໜ້າຕ່າງເນາະ. ແມ່ນ ເວລາເຮົາອັນໄຂໜ້າຕ່າງແລ້ວມັນຊິ ເວລາລົມແລ້ວມັນຈະບໍ່ ແມ່ນ. ໄດ້ບໍ່? ລອງປິດເບິ່ງດູ. ລັອກໃນລັອກນອກ. ຮູມັນຍັງບໍ່ທັນໃຫຍ່ປານໃດ. ໃຫ້ຮູມັນໃຫຍ່ໆ. ນີ້ເດ້ ຂ້າງນອກເນາະ. ໂອ້ ປະຕູ. ອັນນີ້ຊື້ເອງບໍ່ ວັນທອງ? ໂດຍ. ໂອ້ ຖືວ່າມີອຸປະກອນແລ້ວເນາະ ເຮົາກໍໄດ້ອຸປະກອນຊິ້ນແລກ. ໂດຍ. ເທົ່າໃດນີ້ຄູ? ຮະ? ຊື້ເທົ່າໃດ? ບໍ່ຮູ້. ມີໄດ້ສອງສາມພັນເນາະ. ປະມານນັ້ນບໍ່ຈັກ. ບັດເຮົາເຮັດວຽກໜ້າ ເຮົາກະບໍ່ໄດ້ຊື້ເນາະ ວັນທອງເນາະ. ໂດຍ. ມີຂອງເຮົາເອງແຫຼະເດ້. ໃສ່ ລອງເບິ່ງດູ ລອງລັອກເບິ່ງດູ. ໂອ້ ໄດ້ແລ້ວເນາະ. ລັອກນອກລັອກໃນ. ໂອ້ ຄັກແທ້ນີ້ເນາະ ວັນທອງ. ງານນີ້ແມ່ນຊື້ເອງເລີຍແມ່ນບໍ່? ເທົ່າໃດນີ້ນ້ອງ? ນີ້ຮະ ຕົວນີ້ 700,000 ປາຍ. 700,000 ປາຍພຸ້ນ. ໂດຍ. ໂອ້ ເອົາ ເພື່ອງານໜ້າເນາະ ຊິບໍ່ໄດ້ຊື້ພີ່ນ້ອງເອີຍ. ອຸປະກອນສ້າງ ແລ້ວແລ້ວບໍ່ນີ້ຮະ? ແມ່ນ. ຮຽບຮ້ອຍ ຍັງແຕ່ເຂົ້າປະຕູໃຫຍ່ເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງຫຼັງກໍຮຽບຮ້ອຍ ຍັງແຕ່ໃສ່ແນວຈັບເນາະ. ຕູ້ຄຳເພິ່ນກວດຖ່ານຕິມື້ນີ້ ບໍ່ໄດ້ມາ. ເຂົ້າບານປະຕູໃຫຍ່. ນີ້ເປັນບານດ່ຽວເນາະ ບານດ່ຽວເລີຍພີ່ນ້ອງເອີຍ ບໍ່ແມ່ນບານອັນຄູ່. ໃສ່ສາມບໍ່ ວັນທອງ? ໂດຍ. ໄດ້ແຊມໄມ້ໃສ່ພີ່ນ້ອງເອີຍ ເພາະວ່າມັນບໍ່ເຖິງເພິ່ນວ່າ. ແລ້ວຊິເອົາທາສີອັນກົບຮອຍຕໍ່ໄມ້. ໜັກເຕີບເລີຍເນາະ ພໍ່ວົງ. ໂດຍ. ແປ້ງ. ເພາະວ່າເຂົ້າບ້ານນີ້ມັນກໍຕ້ອງສອງຄົນເນາະນ້ອງເນາະ. ໂດຍ. ສອງຄົນເດ້ພີ່ນ້ອງເອີຍ. ຄຶ່ງເດີ ຊິລົງ. ເອົາເປົ່າແຂ້ວແລ້ວບໍ່ກົບ. ໂດຍ. ເຮົາຄືຈະກົວປັດຈຸບັນເຮົາປະ. ໂອ້ ເພິ່ນຕ້ອງໝາຍເຄື່ອງໝາຍໄວ້ກ່ອນບໍ່ ພໍ່ວົງ? ໂອ້ ເບິ່ງເອົາເດີ. ແລະເພິ່ນວ່າໄດ້ສາມີເປັນຊ່າງເນາະ ເມຍກໍຕ້ອງເປັນຊ່າງ. ໂຮງຮຽນລາວແນ່ຄັກໄດ໋ ພໍ່ວົງເອີຍ. ນ້ອງວັນເພິ່ນເບິ່ງຄັກພີ່ນ້ອງເອີຍ. ມາເຊົ້າບໍ່ລະແຕ່ລະມື້? ໂອ້ ຖ້າສົມມຸດວ່າເຮັດອັນເຮືອນໃຫຍ່ແມ່ບິ້ງນີ້ກໍຊິນອນພີ້ບໍ່ ຫຼືວ່າຊິທ່ຽວເອົາ? ລາງເທື່ອກໍນອນພີ້. ນອນພີ້. ໂອ້ ເພາະວ່າຄັນເຮົາຊື້ເຄື່ອງຂອງມາກໍບໍ່ຢາກປະເນາະ. ວ່າແລ້ວມັນກໍໃກ້ຕູ້ຄຳຢູ່ພີ່ນ້ອງເອີຍ ແຕ່ກໍຕ້ອງໄດ້ເຝົ້າຫັ້ນແຫຼະ ເຮັດຈັ່ງໃດເນາະ. ຍອກກ່ອນ ຍອກກ່ອນນະ. ເອົາເຂົ້າອີກ ເອົາເຂົ້າອີກໜ້ອຍໜຶ່ງ. ເນາະ ຈັ່ງໃດຕໍ່ນີ້ກ່ອນ ຈັ່ງເນາະ. ມາຈັບໄມ້ນີ້ ຈັບໄມ້ຕົວນີ້. ເອົາຫຍັງເກາະ? ຈັບໄມ້. ຈັບໄມ້. ບໍ່ຖືກເປືອກມັນ. ຈັບເດີ ຈັບກາງມັນ. ລະວັງມືເມຍໄດ໋. ມັນໃສ່ ມັນສູງໄປ ຈັບເຖາະ. ຮະ? ເພິ່ນ ນີ້ຈັບຊ່ອຍຢູ່. ໄມ້ເສີມ ສູດເດ້. ໄດ້ບໍ່? ນີ້ ໄດ້ບໍ່? ໂອ້ ເອົາໄມ້ກ່ອນແປັບໜຶ່ງ ເອົາໄມ້ມາຕອກລອງເບິ່ງ. ມີເປົ່າອີກບໍ່ ພູວົງ? ເອົາ ຊ່ອຍກັນ. ເອີ ຕັດຄົນລະອັນເນາະ. ເຮັດຫຍັງຫາວັນທອງ? ເຮັດອັນນັ້ນ ຕອກດີ ຕອກດີມໃສ່ຮູຕົວເຮົາຈະເອົາຕອກລັອກໃໝ່. ຈັ່ງໃດຄືເຮັດໜ້າເສົ້າແທ້? ເມື່ອຍບໍ່? ເມື່ອຍກໍອົດເອົາກ່ອນເດີ ຊ່ວງນີ້ກຳລັງຕັ້ງໂຕໃໝ່ ອົດເອົາອີກປີຂ້າງໜ້າ. ເມື່ອຍກໍອົດເອົາ ເຫັນບໍ່ ພູວົງ? ຊ່ວງນີ້ເຮົາກຳລັງສ້າງ. ຢ່າຟັງ ຢ່າຟັງ. ອ້າວ ລືມໄປວ່າໝອດຈັກ ໄປເປີດຈັກໃຫ້ແດ່. ໂອ້ຍ ໄປທາງນັ້ນຕິ. ບໍ່ໄດ້ເມື່ອຍຍ້ອນຫຍັງ ເມື່ອຍຍ້ອນຕິດຈັກ. ເຈົ້າຊິຈ່ອຍຂ້ອຍ ຈັກໜ້ອຍໄປຕິດຈັກບໍ່? ໄປ ໄປໝອດໂລດໄປ ໄປໝອດໂລດ ໄປໝອດໂລດຈັກ. ໄປໝອດອີກ. ເອີ ຄາວດຽວ ອົດເອົາ. ະວ່າມັນອັນຜິດແຕ່ແລກເນາະ. ແມ່ນ. ອັນມັນຕ່ຳພີ່ນ້ອງເອີຍ ມັນບໍ່ເຖິງກັນ. ແມ່ນ. ລະຫວ່າງບານກັບວົງກົບ ອັນວົງກົບສູງກວ່າບໍ? ແມ່ນ ວົງກົບສູງກວ່າ. ໂອ້. ມັນຜິດຕັ້ງແຕ່ຊ່າງເພິ່ນເຮັດແຕ່ທຳອິດ. ໂດຍ ເຮົາກໍຖືວ່າເອົາໄມ້ໃສ່ ເອົາສີກົບກໍບໍ່ເຫັນດອກພີ່ນ້ອງເອີຍ. ໂດຍ. ອັນເຮັດໄມ້ລີບບໍ່ເພິ່ນເອີ້ນນະ? ແມ່ນ ໄມ້ດີມ. ກິນເຂົ້າແລ້ວບໍ່ຕອນທ່ຽງນີ້ ຫຼືວ່າແນວໃດ? ຍັງບໍ່ທັນໄດ້ກິນ ວ່າຊິເຂົ້າຕົວນີ້ແຫຼະ ຈັ່ງຄ່ອຍກິນເຂົ້າ. ອໍ ແລ້ວຊິແລ້ວມື້ນີ້ເນາະ ເຂົ້າບານນີ້. ໂດຍ. ແຕ່ອັນໄລ່ອັນໃສ່ອັນ ກອນກັບຢວງ. ໄລ່ອັນຢວງຈັບມັນ. ໂດຍ. ໄປລົງ ຄັບໆ ພໍດີ ເພື່ອເຮົາຕອກເຂົ້າມັນກໍຍຶດກັນ. ເຮົາເຮັດລົມມັນບໍ່ຍຶດ. ບໍ່ຢາກໃຫ້ມັນເຫັນຮອຍບໍ? ໂດຍ. ເຮົາຕອກນີ້ໃສ່ແລ້ວ ເຮົາໃສ່ກາວ ກາວຮ້ອນຢອດໃສ່ ແລ້ວກໍຂີ້ເລື່ອຍແປະເຂົ້າ ແລ້ວກໍກະດາດຊາຍທຸ ທາສີເຂົ້າ ມັນກໍເປັນ ໂອ້ ແບບໜ້າໄມ້ດຽວກັນເລີຍ. ໂດຍ ໂດຍ. ໄດ້ບໍ່? ໂອ້ໂທ້ ແຕະ ອັນໃດຢູ່ ໃສ່ເລື້ອຍໆ ໄປ ໄດ້ບໍ່? ເອົາ ນີ້ຄັບ ເລົາໃຫ້ມັນພໍດີບໍ່ ວັນທອງ? ໂດຍ. ເອົາໄປ ນີ້ ຮຽບຮ້ອຍ ງານຕໍ່ເຕີມ. ມັນກໍຊິບໍ່ອັນນີ້ປານໃດ ເພາະວ່າ ແລ້ວເນາະຕົວນີ້. ໂດຍ. ຍັງຫົວຍັງບັດນີ້ ກ້ອງແລ້ວມັນຢາກຫົວ. ຮະ? ເອົາ ມັນບໍ່ອັນນີ້ບໍ່? ບໍ່ເປັນຫຍັງດອກ ໄດ້ຢູ່. ໂອ້ ຈັ່ງໃດກໍໄດ້. ຫາ ຄິດຫາຍັງບໍ່ພໍ້ບໍ່? ຄິດຫາຍັງ ຄິດຫາອຸປະກອນຍັງບໍ່ພໍ້ບໍ່? ຍັງບໍ່ທັນໄດ້ກິນເຂົ້າເພນກັນ. ເອົາ ເອົາ ສູ້ໆ ນ້ອງພວງ. ໂອ້ ລັອກໄວ້ກໍໄດ້ພວງເອີຍ. ລັອກໄວ້ຊະກ່ອນກໍໄດ້. ຍັງບໍ່ອັນນັ້ນ. ໃສ່ແລ້ວບັດນີ້ເນາະ. ເນາະ. ຖ່າຍແລ້ວບໍ່ຄລິບມື້ນີ້ລະ? ອົດເອົາແຫຼະເນາະ ສູ້ຫັ້ນແຫຼະ. ຊ່ວງເຮົາກໍລົງຢູ່ ເຮົາກໍຊື້ອຸປະກອນມາໃໝ່. ໂດຍ. ມັນກໍ ດຽວອັນນີ້ປານໃດ ງານໜາວກໍຈັ່ງບໍ່ໄດ້ຊື້. ຕອນນີ້ກໍໄດ້ອຸປະກອນແລ້ວເນາະ. ແມ່ນ ໄປຕິດຈັກ. ເອົາ ອ້າຍໄປເຮັດວຽກກ່ອນ ພູວົງເອີຍ ສູ້ໆ ຕັ້ງໃຈເດີ ເປັນກຳລັງໃຈໃຫ້ເນາະ. ເອົາ ພີ່ນ້ອງເອີຍເນາະ ຖືວ່າໃຫ້ນ້ອງເພິ່ນເຮັດວຽກເຮັດງານເພິ່ນກ່ອນ. ມື້ນີ້ກໍຄືຊິແລ້ວແລ້ວແຫຼະເນາະ ເຂົ້າບ້ານ ເພາະວ່າສອງຄົນ ພີ່ນ້ອງເອີຍ. ກໍຖືວ່າເປັນກຳລັງໃຈໃຫ້ນ້ອງວັນກັບນ້ອງພູວົງ ພີ່ນ້ອງເອີຍເນາະ. ໄປ ລືມບໍ່ໄດ້ກໍທາງແມ່ບິ້ງກັບພໍ່ເພັດເດີເນາະ ຂອບບຸນຂອບຄຸນ. ງາມຢູ່ບໍ່ພີ່ນ້ອງ ແນມມາໂລດ ງາມເນາະ ເປັນສີໄມ້ ພີ່ນ້ອງເອີຍ. ນີ້ສີໄມ້ຄັກຊ້ຳ ງາມໆ ພີ່ນ້ອງເອີຍ ເຫຼື້ອມບາບໆເນາະ. ໃຜວ່າງາມຄອມເມັນບອກແດ່ເດີພີ່ນ້ອງ. ງາມແລ້ວເຮືອນຊານຕຸຄຳບາດນີ້ເນາະ. ໄປ ສຳລັບຄລິບນີ້ພີ່ນ້ອງເອີຍ ຊິໄດ້ຂໍຈົບຄລິບແລ້ວເນາະ ພົບພໍ້ກັນຄລິບໜ້າເດີເນາະ. ດຽວໄປເຮັດວຽກກ່ອນພີ່ນ້ອງເອີຍ ບ່າວພາມີກໍໄດ້ ຂອບບຸນຂອບຄຸນ ຝາກກົດໄລກົດແຊພີ່ນ້ອງເອີຍ ແລ້ວກໍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ສະບາຍດີພີ່ນ້ອງ.